ໄປທຸກຄົນ ເພິ່ນເລີຍເດ້ມາສູບນ້ຳນຳເພິ່ນນີ້ ໄປ ດຽວເຮົາໄປຫາກ່ອນ ເພິ່ນເລີຍເດ້ມາສູບນ້ຳຊ່ວຍນ້ອງລົດຈະນານີ້. ນ້ຳປ່ຽນສີແລ້ວ ຕັ້ງແຕ່ບ່າວນົງມາບັດນ້ຳປ່ຽນສີເລີຍ. ສະບາຍດີ. ເອົາຂະໜົມ ໂອ້ຍ ຈະວ່າເຜີ ໄປແມ່ນນ້ອງລົດຄືເກົ່າ ພໍ່ແມ່ພີ່ນ້ອງ. ເອົ້າ ໃສ່ເສື້ອຜ້າງາມຂຶ້ນເນາະ. ໃຈເດີ ຂອບໃຈເດີບ່າວ. ໃຈເດີ ຈັບ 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 ຈັບ. ເອົາ ພົກເສື້ອ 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 ເອີ ພົກເສື້ອເລີຍ. ໂອເຄ ນີ້ ໄດ້ກິນຂະໜົມແຫຼະ. ແນມມາຍິ້ມໃຫ້ແດ່ຕິບາດໜຶ່ງ ຍິ້ມກ່ອນບາດໜຶ່ງ ຍິ້ມດູ ຍິ້ມໃຫ້ເຫັນແຂ້ວນຳຕິ. ເອີ ເອີ ເຫັນແຂ້ວໄດ້ ພໍດີແລ້ວ ເພິ່ນແຮ່ງຊິເປັນແຂ້ວແມງໄປຈັກແລ້ວບັດນີ້ ໄດ້ກິນຂະໜົມຫຼາຍ. ກິນແລ້ວກະບ້ວນປາກ ບໍ່ຕິດແຂ້ວ. ເຮີ ເອື້ອຍນຸ່ນນຳແຫຼະ ເຊີເອື້ອຍນຸ່ນເດ້. ເອີ ເອີ ອັນນະ ນ້ອງພົດ ເອື້ອຍພົດ ເອີ ເອື້ອຍພົດນຳແຫຼະ. ເອີ ອັນມັນກະມ່ອນຢູ່ບໍ່ ຕາມນ້ອງລົດເຄີຍສູບນ້ຳຢູ່ເຮືອນແມ່ໃຫຍ່ ຢູ່ຫັ້ນ. ໂອ້ ເພິ່ນໃຊ້ອັນໄດເນາະ. ເອີ ແຕ່ວ່າໂຕນີ້ມັນອອກສະບາຍຢູ່ບໍ່? ໂອ້ ອອກສະບາຍຢູ່ເດ້ພໍ່ແມ່ພີ່ນ້ອງ. ແຕ່ຂາດຸກໍບໍ່ໄດ້ແດ່ເວີຍ. ສວຍເລີຍບາດນີ້ ໃສ່ກິບແລ້ວສວຍງາມ ເນາະ ເຂົ້າກັບສີເສື້ອເລີຍເດ້. ເອີ ເຂົ້າກັບສີເສື້ອ. ຈະໄດ້ຈັກອັນ? ລອງຊິມເບິ່ງດູຫາ ແຊບຢູ່ບໍ່ຂະໜົມຫາ? ອັນນີ້ເຮັດຈັ່ງໃດນີ້ ສາມຫຼືສອງ? ສາມ. ສາມ ສາມອັນ. ອັນນີ້ເດ້ ແບບໃດສາມອັນ? ສອງ. ສອງ. ເອີ ອັນນີ້ເດ້? ຫ້າ. ຫ້າ. ເຫຼືອວ່າຫົກ. ອັນນີ້ເດ້? ເພື່ອນວ່ານັບເລກໄດ້ 20 ຫັ້ນນະ. ເນາະ ເກັ່ງ. ໜຶ່ງ. ອັນນີ້ເດ້? ສອງ. ນີ້ເດ້? ສາມ. ນີ້ເດ້? ແປດ. ແປດ. ນີ້ ຖືວ່າໄວເດ້ນີ້ເນາະ. ອັນນີ້ເດ້? ວ່າຄັນເຂົ້າໂຮງຮຽນນີ້ບອກເລີຍ. ອັນນີ້ເດ້? ເຂົ້າໂຮງຮຽນດີໆ. ເອີ ຈື່ເດ້. ນັບເລກຮອດ 20. ເອີ ເກັ່ງເລີຍ. ນັບເບິ່ງ ຟັງເບິ່ງດູຫັ້ນ. 20 20 20. ນັບ 1 ຮອດ 10 ໄດ້ບໍ່? ນັບດູນັ້ນ. ເອົານັບເບິ່ງ ຟັງດູ. ເອົານັບ ເລີ່ມເລີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 11 12 10 ຍັງບໍ່ແມ່ນ. 15 ໃຈເຢັນ. 16 17 18 ນັບໃໝ່ ນັບໃໝ່ ນັບໃໝ່. 20 21. ເອີ ນັບໃໝ່. ຖືວ່າໄວເດ້ນີ້. ເກັ່ງ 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 ເກັ່ງ. ຂາດແຕ່ອັນດຽວ 10 ເດີ. 11. ລາວວ່າບໍ່ເອົາດອກ 10 ຢາກເອົາ 11. ຢ່າ. ນ້ອງພົດໄດ້ໄປໂຮງຮຽນຢູ່ມື້ນີ້? ບໍ່ໄດ້ໄປບໍ່? ຍັງບໍ່ຢາກໄປໂຮງຮຽນ ຍັງຢູ່ນຳເອື້ອຍ. ປາດໂທ້ ບັນຫາເພິ່ນຄືນ້ຳບໍ່ໃສຄືເກົ່ານີ້ແຫຼະ. ນ້ຳບໍ່ໃສເນາະ. ເຮັດຈັ່ງໃດນ້ອງນຸ່ນ? ສູບບໍ່ມື້ນີ້? ສູບບໍ່ໄດ້. ສູບບໍ່ໄດ້. ນ້ອງນຸ່ນວ່າສູບບໍ່ໄດ້ວ່າຊັ້ນ. ໃສ່ ເອົາຖັງໃຫຍ່ມາດູ. ເອົາ ລອງ ເອົາຖັງໃຫຍ່ມາດູ ຊິສູບຊ່ອຍ. ໃຫ້ຊຸມເຈົ້າອັນນັ້ນເດີ ໃຫ້ຊຸມເຈົ້າຍົກເທໃສ່. ເພາະວ່າອັນນ້ຳນີ້ມັນຂຸ່ນ ເພິ່ນວ່າຂຸ່ນກວ່າແຕ່ເກົ່າເນາະ. ໃຫ້ເອື້ອຍນຳແດ່. ປົກກະຕິນີ້ ຄັນແບບເພິ່ນສູບປະມານຖັງໃຫຍ່ອັນນີ້ກໍໜ້າຈະເຊົາ ເພິ່ນວ່າມື້ວານນີ້ເພິ່ນສູບປະມານສອງສາມອັນ. ແມ່ນບໍ່? ເອື້ອຍງອນບໍ່? ເອື້ອຍງອນຢູ່. ເອື້ອຍງອນ ມີຈະໄປໂຮງຮຽນບໍ່? ເອີ ມື້ໜ້າຈັ່ງໄປ ມີຈະໄປມື້ນີ້ກະ ຂໍແຕ່ຢ່າຂາດດຸເດີນ້ອງພົດເດີ. ຢ້ານນາຍຄູເມຍຂຶ້ນຫ້ອງໄດ໋. ເອີ ຍົກເນາະ ເບົາ ນີ້ພີ່ນ້ອງ ບ່າວນົງເພິ່ນຊິຈັດການສູບອັນໃຫ້ອັນນ້ອງເພິ່ນກ່ອນ ພີ່ນ້ອງເອີຍເນາະ. ອາກາດຕອນເຊົ້າພໍດີອຸ່ນ. ວ່າອັນ ເອີ ບໍ່ມີອັນນັ້ນເນາະ ໄດ້ປະມານຖັງໜຶ່ງເນາະ ຂໍ້ຕໍ່ເນາະບໍ່? ເອີ ບໍ່ມີຂໍ້ງໍ. ຂໍ້ງໍລົງອີກເນາະ. ເອີ ສ້າງອັນບາດານກໍຈັກບ້ານໃດບຸ. ຄືຊິເມືອງຊົນນັ້ນແຫຼະເນາະ. ແມ່ນ ຊົງດຽວກັນໝົດແຖວເຂດນີ້. ເພາະວ່າເຫັນເພິ່ນ ໄດ້ບໍ່ສ່ຳນີ້? ສູບໄດ້ຢູ່ບໍ່? ຖ່າຍ ພໍແລ້ວ ພໍແລ້ວ ຢ້ານຈະເມື່ອຍ. ແຕ່ຈິງນະຂ້ອຍໄດ້ເມື່ອຍ. ເພິ່ນຊິຍໍຂຶ້ນເນາະ. ເທໃສ່ນ້ອງນຸ່ນເລີຍເດີ. ເທໃສ່ນ້ອງນຸ່ນບໍ່? ນ້ອງນຸ່ນຈະໄດ້ອາບນ້ຳເລີຍ. ນ້ອງນຸ່ນພ້ອມເປະແລ້ວບໍ່? ບໍ່ໃຫ້ອາບແລ້ວ ນ້ຳດຳຂີ້ຫຼີຢູ່. ນ້ຳຍັງບໍ່ທັນໃສຊ້ຳນີ້ຮະ. ອາບນ້ຳໂຕນີ້ກໍພໍໄດ້ໄປເຄືອບ ໄປເຄືອບຜິວເລີຍ. ພໍດີອັນ ຄັບກິນ ຖ້ານ້ຳມັນນອນນະ ກະຄືຊິໃສເນາະ ເພິ່ນກະໜ້າຈະໃຊ້ໄດ້ ໃຊ້ກະໄວ້ລ້າງຫັ້ນລ້າງນີ້ຫັ້ນແຫຼະພີ່ນ້ອງ. ແນ່ ນ້ອງນຸ່ນມັນແຊບບໍ່ ຂະໜົມອັນນີ້? ໄຫວບໍ່ ໄຫວບໍ່? ໂຢ ມາເບິ່ງ ຊ່ອຍ ຊ່ອຍ ຊ່ອຍ. ໂອ້ ມັນເຕັມເລີຍນີ້ ເບິ່ງ ໃຫ້ຍອກໍໄດ້. ໜັກເດີ ເຈົ້າວ່າບໍ່ໜັກ ຈັກໂລ? ໂອ້ຍ ນ້ອງນຸ່ນ 50 ປົບແຫຼະ ວ່າຊິເທາະເຊິ່ງຄັກໆເນາະ ປົບກ່ອນແລ້ວ ນ້ອງນຸ່ນກັບນ້ອງພົດນີ້. ໃກ້ຊິເຕັມແລ້ວພີ່ນ້ອງ. ເຂົາເຮັດບຸນບໍ່? ໄດ້ເຂົ້າໄປຫຼິ້ນ ເຂົາເປີດເພງຊື່ ໆ ເປີດເພງຊື່ໆ. ອ້າວ ບໍ່ດູດນ້ຳຂຸ່ນໆ ເປັນຫຍັງຄືບໍ່ອາບ? ເຈົ້າກໍອາບແຫຼະ. ເນາະ ນ້ອງນຸ່ນຮ້ອງເພງເປັນຢູ່ບໍ່ ກັບນ້ອງພົດນີ້? ຮະ? ຮ້ອງເປັນຢູ່. ໄປລອຍແກ້ມເຈົ້າໄປລອຍຫັ້ນເດ. ເຄີຍໄດ້ຍິນບໍ່ເນາະ? ເບິ່ງເດີ ເຕັມທໍ່ເລີຍນະ ອໍນີ້. ຫຼຸດແຫຼະ. ເປັນໂທດນຸ່ນເລີຍເນາະ. ຕາຍເລີຍ ຫຼຸດ ໃຫ້ນ້ອງນຸ່ນໄປນຳຊ່າງມາເລີຍ. ຊ່າງຊິວ່າແລ້ວ ໃຜມາສູບໃຫ້ ມີແຕ່ຜູ້ຍິງຄືມາແຮງແທ້ ເພິ່ນຊິວ່າ. ເບິດຫຼາຍຖັງແລ້ວ ກໍຍັງບໍ່ເຫັນໃສບໍ່? ອຶບ ຊ່ອຍເດີແມ່ເດີ ເທໃສ່ນ້ອງພົດຊີ້ແຫຼະ. ພໍດີເປະເລີຍ. ຢ້ານຂີ້ດຽດເນາະ. ນ້ອງນຸ່ນ ອາບນ້ຳແລ້ວແຕ່ເຊົ້ານີ້ຫະ ພໍດີເລີຍໄດ໋ນີ້ ພໍດີເລີຍໄດ໋ ນ້ຳເຕັມໂພຍເລີຍໄດ໋ຫະ. ລົງບໍ່? ນ້ຳມັນກໍຍັງບໍ່ໃສ. ຍັງບໍ່ໃສ ຕ້ອງຖ້າປະມານມື້ອື່ນ. ວ່າແລ້ວກໍຄືສູບອອກຖິ້ມເລີຍໆເນາະ. ຄັນບໍ່ຢາກຖິ້ມກໍເກັບໄວ້ໃສ່ກະຖັງເລີຍໆນະ. ແຕ່ຈິງຊ່າງເພິ່ນໜ້າຈະມີຂໍ້ອັນໃຫ້. ຂໍ້ງໍນະບໍ່? ຈັ່ງວ່າຊ່າງອີ່ຫຼີເນາະ. ເຮັດບໍ່ລະອຽດຊ່າງ ຈະວ່າລະມັນຄ່ຳກໍບໍ່ໄດ້ຄ່ຳ ເມືອງຊົນກໍຄືວ່າບໍ່ໄດ້ໄກເນາະ. ບໍ່ມີບ່ວງ ນ້ອງນຸ່ນ ມີແຕ່ໃຊ້ມືໂລດໄດ໋ ໃຊ້ມືຂວັດເອົາເລີຍໄດ໋. ກໍເຂົ້າສູ່ກໍບໍ່ເມື່ອຍດອກ. ຟັງເພິ່ນເວົ້າ ແຊບຢູ່ເຮືອນນະ. ຮະ? ແຊບຢູ່ເຮືອນນະ. ເອົາກະປຸຍເມືອ ເອົາກະປຸຍເມືອບໍ່ຖືກ. ນີ້ຄວາມ ແມ່ບຸນຍັງບໍ່ມາເດ້. ປະຕູເພື່ອ ໄດ້ຊິຮູ້ນຳເຈົ້າ. ຈັກກະໃຫ້ເຮົາກ່ອນ. ເທົ່າໃດນີ້? 20 ເພິ່ນໄປຫາຢູ່ໂຮຍພຸ້ນບໍ່ປານ? ໄປຫາຢູ່ໂຮຍພຸ້ນບໍ່? ໂອ້ ພາຍໂທດ ເສື້ອໝອງເວີຍພີ່ນ້ອງ ເສື້ອໝອງເສື້ອເວັດ ໄລ່ເອົາເມື່ອຄືນນີ້. ແຊບບໍ່? ແລ່ນ 10 ໂລ. ແລ່ນວ່າຊັ້ນເລີຍ. ບໍ່ໄດ້ໃນປາປາກເປັນ ເດີນຫຼິ້ນນ້ຳ ໄດ້ແລ້ວ ຂາຍໝົດແລ້ວ ໃຫ້ອາຈານນຳ. ຄືບໍ່ເອົາປາປາກເປັນເຮົາມາໃຫ້ລາວ? ອາຈານຈອງແລ້ວເດ້. ອື່ນແລ້ວເອົາມາໃຫ້ລາວເດີໂລໜຶ່ງ. ປາປາກເປັນ ເອົາແຕ່ປາປາກເປັນ. ພີ່ນ້ອງ ເອົ້າ ອັນນີ້ແຫຼະເນາະ ໄປ ປ້າໂຕ ຕຽງເພິ່ນກໍຄັກທຸກຄົນ. ນ້ອງລົດຈະນາ ເພິ່ນເລີເດ້ ເພິ່ນເລີເດ້ ເອົາຕຽງມາເຮີນີ້ງາມແທ້. ແມ່ບຸນເອົາຕຽງມາເຮີທຸກຄົນ ມື້ວານນີ້ບໍ່ ຫຼືມື້ກ່ອນ? ໂອ້ ພີ້ໆ ເຮົາມາຢູ່ຮົ່ມພີ້. ໄປພີ່ນ້ອງ ໄປ ດຽວມາຖາມນ້ອງເພິ່ນກ່ອນ ຖາມຄວາມຮູ້ສຶກຕອນນີ້ກ່ອນ ເປັນຈັ່ງໃດເນາະ ຄວາມຮູ້ສຶກດຽວນີ້ເນາະ. ດີມົກດີໃຈກວ່າເກົ່າບໍ່? ໄດ້ນ້ຳບາດານແລ້ວເນາະ. ໂດຍ ໂດຍ ແຕ່ເກົ່ານີ້ນ້ອງໄປຫາບກະພຸ້ນແຫຼະເນາະ ຢູ່ເຮືອນແມ່ຍ່າ. ມັນບໍ່ມີບ່ວງ. ບໍ່ມີບ່ວງຊ້ຳ. ບ່ວງມີອັນດຽວ ເຮັດຈັ່ງໃດຊະ? ບ່າວກໍບໍ່ໄດ້ເອົາບ່ວງມາໃຫ້ຊ້ຳ ໃຊ້ບ່ວງສ່ວນຕົວເລີຍ ນີ້ ເອົາມືລະ ເອົາມືຄຸຍເລີຍນະ ອ້າວ ແຊບເສີຍ ເກັບໄວ້ແຫຼະ ເກັບໄວ້ໄປຖິ້ມຢູ່ປ່າເດີ ບາດນັ້ນເຈົ້າກິນໝົດແລ້ວຈັ່ງໄປອັນນັ້ນ ແກະເປັນຢູ່ ແກະເປັນບໍ່? ສູບໄດ້ບໍ່? ວ່າແຕ່ເກົ່າມີໄດ້ນ້ຳນີ້ກໍລຳບາກແລ້ວເນາະ ນ້ອງລົດເນາະ. ໂດຍ. ຄັນໄດ້ນ້ຳແບບນີ້ກໍສະດວກສະບາຍຂຶ້ນຫຼາຍເນາະ ກໍຄືນ້ອງເພິ່ນຈະໄດ້ສູບອັນໂຕເກົ່ານະທຸກຄົນ ໃຫ້ມັນອອກໝົດ ເພື່ອຈະໃຫ້ມັນໃສເນາະ. ໂດຍ. ມັນຍັງຂຸ້ນ ມັນຍັງຂຸ້ນຢູ່ພີ່ນ້ອງເອີຍ. ນ້ອງລົດເພິ່ນກະ ນ້ອງກໍບໍ່ໄດ້ເຂົ້າໂຮງຮຽນເລີຍແມ່ນບໍ່? ໂດຍ. ໂອ້ ບໍ່ໄດ້ເຂົ້າເລີຍພີ່ນ້ອງ ແຕ່ນ້ອງມາຢູ່ບ້ານນີ້ຫັ້ນ ອາຍຸປະມານຈັກປີ ຕອນມານຳແມ່ຫະ? ມານຳແມ່ ມາຢູ່ນີ້ ມາຢູ່ນີ້ແຕ່ນ້ອຍແຕ່ນ້ອຍ. ໂອ້ ຢູ່ນີ້ເລີຍ. ໂດຍ. ອໍ ໂດຍໆ ໄວ້ພີ່ນ້ອງເນາະ ແຕ່ວ່າບໍ່ໄດ້ເຂົ້າໂຮງຮຽນແຕ່ນ້ອຍພຸ້ນບໍ່? ເຂົ້າຮອດຫ້ອງ ປ.5 ແລ້ວກະອອກ. ໂອ້ ແບບວ່າການໃຊ້ການຈ່າຍນີ້ແຫຼະເນາະ. ໂດຍ. ພາລະມັນຫຼາຍ ແລ້ວກະນ້ອງກໍເລີຍອອກ ວ່າຊັ້ນຊະ ພໍ່ແມ່ພີ່ນ້ອງ. ປະມານນີ້ເດີ ອັນນີ້ເຮົາກະມາຖາມນ້ອງນະ ພໍ່ແມ່ພີ່ນ້ອງ. ເພິ່ນກໍຢູ່ກັບນ້ອງນີ້ແຫຼະ ແຕ່ລະມື້ກໍເອົານ້ອງຖ້າແມ່ແມ່ນບໍ່? ໂດຍ. ໂອ້ ຄືແມ່ໄປຫາຢູ່ຫາກິນແບບນີ້ກະເຈົ້າເປັນຄົນເບິ່ງນ້ອງ. ໂດຍ. ໂອ້ ແຕ່ວ່າໂຮງຮຽນນີ້ແຫຼະ ມີແຕ່ນ້ອງນຸ່ນເຂົ້າຜູ້ດຽວບັດນີ້. ນ້ອງພົດ. ໂອ້ ນ້ອງພົດ ນ້ອງພົດເຂົ້າຜູ້ດຽວເນາະ. ໂດຍ. ໂອ້ ນ້ອງນຸ່ນນະຄືຜູ້ນີ້. ໂດຍ. ໂອ້ ຜູ້ນີ້ເປັນນ້ອງນຸ່ນເນາະ ລືມຊື່ຕະຫຼອດພໍ່ແມ່ພີ່ນ້ອງ. ເອົານ້ອງ ຊື່ກໍຍັງບໍ່ຮູ້ເລີຍ. ບໍ່ຮູ້ເລີຍ ເຈົ້າຈື່ຢູ່ຊື່ອ້າຍນີ້? ບໍ່ຮູ້ຊ້ຳ. ເອົາ ລອງເດົາເບິ່ງຊື່ແນວໃດ? ບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ຄັນບອກເທື່ອໜຶ່ງນີ້ຈື່ຢູ່? ຈື່ບໍ່ກະວ່າ? ບ່າວບາງ. ບໍ່ຈື່. ບ່າວບາງ. ໂອ້ ຈື່ ເພິ່ນຈື່ຊື່ເນາະ ແຕ່ວ່າບ່າວບາງຄືມີຈື່ຊື່ເພິ່ນແຫຼະບັດນີ້. ຢູ່ຊື່ໆ ນັ່ງດີ ໆ. ຊື່ແນວໃດກໍລືມອີກແຫຼະ. ຊື່ນຸ່ນ. ຊື່ນຸ່ນ ນ້ອງນຸ່ນ. ໂຍມເດີພົດ ຮອດຕອນແລງເດີ ຈັ່ງເຊົາ. ອັນຖັງສອງຖັງກໍໝົດເລີຍພີ່ນ້ອງເອີຍ. ຮະ? ໝົດແລ້ວ. ໂອ້ຍ ເຍີະກິນເດ້ເນາະ ເຍີະກິນເດ້. ເອົ້າ ລ້າງໜ້າຢູ່ມື້ເຊົ້ານີ້ຫະ ຕົກວ່າແກ້ມມອງເລີຍ ມັນຍັງຕິດນະ ມັນຍັງຕິດແກ້ມ. ຮະ? ດິນຂີ້ດິນ ດິນຂີ້ດິນ ຢ່າຫຼິ້ນເດີ ຢ້ານມັນອັນ ຢ້ານມັນຕິດ ມັນຕິດແກ້ມເດ້. ມັນຕິດແກ້ມແລ້ວ ຂີ້ລ້າຍເລີຍເດ້ ນ້ອງນຸ່ນ ນ້ອງນຸ່ນເອີຍ. ເອີຍ ໜ້ອຍບໍ່ເຮີ້ງ ມື້ອື່ນລາວມາຊະ. ມື້ອື່ນບໍ່? ເອົາຢອກລາວ. ຊິໄດ້ເອົາຫວັດມາເຮີມອີກຈັກນີ້ຮະ. ແມ່ບຸນລາວສັ່ງປາໂລໜຶ່ງ. ໂອ້ ຖາມໄປໃສ? ໂລໜຶ່ງເທົ່າໃດເພິ່ນຂາຍ? ໂລໜຶ່ງ ຢ່າເອົາຕີນລົງ ຢ່າເອົາຕີນລົງເວີຍ. ເຊັດ ອໍ ຢ່າປ້ອນມືລົງຕິ ຢ່າປ້ອນມືລົງ ມັນຊິໜີບມືຮະ. ນ້ອງລົດ ນັ່ງຢູ່ຊື່ໆໄດ້ ນ້ອງພົດ ເມື່ອຍຢູ່ສູບນ້ຳຫະ. ບັດນີ້ເຈົ້າຊິໄດ້ອອກແຮງຊ່ອຍເອື້ອຍລົດຈະນາໄດ໋. ຜູ້ນີ້ກໍຄືກັນແຫຼະເນາະ ນ້ອງນຸ່ນ ເຈົ້າກໍຊິໄດ້ຫາບນ້ຳຊ່ອຍເອື້ອຍລົດແລ້ວບັດນີ້. ສູບເປັນຢູ່ນ້ຳຫະ? ຊ່ອຍເອື້ອຍຢູ່ບໍ່? ຮະ? ບໍ່ຊ່ອຍ ສູ້ບໍ່ໄດ້ ແພງຢູ່ເອື້ອຍນະ ແຂງສູ້ບໍ່ໄດ້ ແຂງສູ້ບໍ່ໄດ້ ຄັນມັນເອົາສູບໄດ້ ເອີ ຄັນມັນເອົານະສູບໄດ້ ຊ່ອຍໃຫ້ກຳລັງໃຈບໍ່ໄດ້ບໍ່? ຫານັ່ງນອນ ອັນເດບ່ວງຮະ ເອີ ບ່ວງກໍອັນດຽວ ປ່ຽນກັນໄປປ່ຽນກັນມາ. ກິນແລ້ວເອົາໄປຖິ້ມເດີ. ເອີ ໂຕນີ້ເດ້ ໃຜກິນຊະ? ເຮົາ. ໃຜຊິຖິ້ມບັດນີ້? ເອີ ເຮົາເອງນະ. ມັກຄຳເວົ້າຂອງເພິ່ນທີ່ລົງທ້າຍດ້ວຍນະນະທຸກຄົນ. ເອີ ພຸ້ນ ຖືເກີບແດ່ເດີ ຖືເກີບແດ່ເດີນະ. ມາພີ້ຊິຖາມນີ້ ຂຶ້ນມາເທິງພີ້ແຫຼະ. ຄົນອາຍຸ 2 ປີຈັ່ງໃດຄືວ່າເປັນ? ເອີ ອາຍຸຈັກປີກະ 2 ປີ ຫຼື 2 ເດືອນ? 2 ປີ. ເອີ 5 ປີ. 5 ປີ 5 ປີບໍ່? ໂດຍ. ເພິ່ນວ່າອາຍຸຂ້ອຍ 2 ປີຢູ່ນະ. ຫຼຸດອາຍຸລົງອີກເນາະ ຫຼຸດອາຍຸລົງຫຼາຍເຕີບ. ອັນ 2 ປີຍ່າງຮອດ ເອີ ຍ່າງໄດ້ຢູ່ເນາະ. ເອີ ຍ່າງໄດ້ 2 ປີກໍໄດ້. ນ້ອງນຸ່ນ ນ້ອງກົດໃສ່ໂບ ມາພີ້ແຫຼະ ມາພີ້. ເອີ ພີ້ຂຶ້ນມານັ່ງນຳກັນພີ້. ເອີ ມານັ່ງພີ້. ເອີ ມານັ່ງພີ້ໄວ້ ເປີດ ໄວ້ ບໍ່ ນ້ອງນຸ່ນ. ຜູ້ເລ່ນສີ່ຢຳກໍຕ້ອງຢອງກໍສີ່ຢຳ. ອັນນີ້ຄື ເລີ່ມແລ້ວບໍ່? ເອີ ມັນເລີ່ມໃສແລ້ວເນາະ. ກັບໃສກັບດຳເນາະ. ນ້ຳນີ້ກະ ອັນນີ້ໝອນຜູ້ໃດອັນນີ້? ໝອນຊຸມເຮົາ ນະ. ເອີ ເຈົ້າເວົ້ານີ້ຕ້ອງລົງທ້າຍດ້ວຍນະບໍ່? ເຈົ້າເວົ້າມ່ວນເດ້ເຈົ້າ ເຈົ້າເວົ້າມ່ວນ. ໝາກໍບໍ່ແມ່ນເຄີຍນະ. ຈັກແມ່ນເພິ່ນເລີຍຕິດແກມກະ ຫຼິ້ນຂີ້ດິນເພິ່ນວ່າ ຂ້ອຍຫຼິ້ນຂີ້ດິນນະ. ລູກແຂກກໍຂີ້ໝູກຕິດໃນນີ້. ຕິດໃນນີ້ນຳບໍ່? ເປັນຈັ່ງຊີ້ນຳບໍ່? ເອົາ ແຕ່ກ່ອນບ່າວນ້ອຍໆ ເປັນຈັ່ງຊີ້ເດ້. ຖ້າມີ ເປັນຫາງເລີຍ. ເອີ ເປັນຄືແມວເລີຍ. ເຄີຍເຮັດບໍ່? ເຄີຍເຮັດຈັ່ງຊີ້ບໍ່? ຍາມມີຂີ້ມູກເດ້ ເຈົ້າເຊັດແບບໃດເອົາ? ເຊັດເອງນີ້ແຫຼະ. ເອີ ບໍ່ໄດ້ລາກຮອດພີ້ບໍ່? ພໍດີເລີຍ ແກ້ມແຕະເບິດເລີຍ. ສົງໄສຂີ້ມູກຕິດນີ້ຈັກນີ້ ແມ່ນນະ. ເອີ ນ້ອງພົດອາຍຸຈັກປີ? 10 ເນາະ. ຫ່າງກັນ 5 ປີເລີຍບໍ່? 10 5 10 15 ໂອ້ ວ່າແລ້ວກໍລື່ນຄົນລະ 5 ບໍ່? ຖືວ່າດີເດ້ນີ້ ຫ່າງກັນແດ່ ມັນຈັ່ງແພງກັນ. ແມ່ນໆ ຮັກແພງກັນຢູ່ບໍ່? ແພງນ້ອງຢູ່ບໍ່ພົດ? ແພງຢູ່. ແພງເອື້ອຍຢູ່ບໍ່? ແພງ. ເອີ ເພິ່ນວ່າຄັນຫ່າງກັນຫຼາຍນີ້ກໍຊິແພງກັນ ຮັກກັນ. ຄັນເຄີກັນຈະມີແພງກັນ ເຄີກັນກໍຫ້ວຍ ຕີມວຍກັນຕະຫຼອດ. ໂອ້ໂຍ ຄັນນີ້ແບບພວກອີ່ພົດກໍຄືກັນຫັ້ນແຫຼະ ແບບແມ່ຊິພາອີ່ພົດໄປຫາກິນນີ້ ມັນບໍ່ໃຫ້ໄປ. ວ່າອີ່ພົດພັດຢາກໄປ. ບໍ່ນະແມ່ ເຮົາຢາກຢູ່ນຳພົດ ເຮົາຢາກຢູ່ນຳພົດ. ໃຫ້ມັນຢູ່ພັດເຂົາຕີກັນ. ຜິດກັນ ເຂົາຫຍອກກັນເນາະ. ໂດຍ ຫຍອກກັນແຮງ ຕາມພາສາເດັກນ້ອຍເນາະ. ແມ່ນ. ນ້ອງນຸ່ນກໍຂຸດຈິລໍເປັນບໍ່? ບໍ່ ບໍ່ເຄີຍ ບໍ່ເປັນ ແຕ່ວ່າເຄີຍໄປ ເຄີຍໄປຫາກິນຢູ່ ເຄີຍໄປຫາກິນນຳເອື້ອຍຢູ່ ເຄີຍບໍ່? ເຄີຍໄປຫາໜໍ່ໄມ້. ເອີ ໄກບໍ່? ບໍ່ ໄກໜຶ່ງ. ເອີ ຍາມເລີ່ມມີໜໍ່ໄມ້ ຍາມນີ້ ໜໍ່ໄມ້ໃນກໍກໍມີນີ້. ຍ້ອນນ້ອຍ ຍ້ອນນ້ອຍ ໜໍ່ໄມ້ໃນກໍ ແນມກັນ ໜໍ່ໄມ້ໃນກໍຮະ. ພໍດີເຈົ້າຫົດຕະຫຼອດແລ້ວມັນຍັງອອກເນາະ ນ້ອງລົດເນາະ. ໂດຍ ອາໄສແບບນ້ຳມັນຊຸ່ມນະທຸກຄົນ ນ້ຳມັນຊຸ່ມແລ້ວມັນອອກນະ. ເອີ ເຈົ້າ ຂ້ອຍຊິຖາມຫຍັງເຈົ້າ ຂ້ອຍເຫັນເຈົ້າຂ້ອຍກໍມີຄວາມສຸກແຫຼະ. ຢູ່ໃສແມວນ້ອຍຮະ? ເອີ ແມ່ນມັນໄປຫຼິ້ນນຳໝູ່ມັນລະມີຈັກ ຂໍ ມັນເທື່ອມັນກໍຫຍອກກັນເທິງເຮືອນ ເທື່ອກະສົບກະຄົບສາຍໄຟເອື້ອຍລົງນ້ຳມັນຈັ່ງຂາດ. ໂອ້ໂຍ ມັນແຫ້ນບໍ່? ມັນໄຟບໍ່ຊັອດແຂ້ວມັນຕິ? ສາກໄວ້ມັນກົບດິນໝົດ. ເອີ ຂາດກໍຍ້ອນມັນຫັ້ນແຫຼະ. ມັນກັດເລີຍແມວເນາະ. ໂດຍ ມັນຈັ່ງຈັ່ງຊັ້ນເນາະ ມັນເຫັນສາຍມັນກໍຢາກກັດດິນ. ເພິ່ນກໍລ້ຽງແມວນຳທຸກຄົນ ຂໍກໍໄດ້ແຕ່ວ່າແມວຫະ. ຫຶ? ໃຫ້ເຂົາ ນ້ອງນຸ່ນ ເບິ່ງແມວນີ້ ໃຫ້ບ່າວບໍ່? ໃຫ້ບ່າວບາງບໍ່? ໃຫ້ ໃຫ້ບ່າວບາງ ຫຼືໃຫ້ບ່າວນົງ? ຊິໃຫ້ໃຜ? ໃຫ້ແນ່. ໃຫ້ແນ່. ໂອ້ຍ ຜູ້ຂໍຄືມີໄດ້ເນາະ. ໃຫ້ໝົດສອງອັນ. ເອີ ສອງອັນ. ສອງອັນ. ແມວຈັກໂຕ? ແມວມີສອງ. ເອີ ຢ່າວ່າແມວໂຕດຽວລະປັນເຄິ່ງ. ເຫັນບໍ່? ໃຫ້ໝົດສອງອັນເລີຍ. ເອີ ສອງໂຕ. ເອີ ໃສ່ເຂົາຫວາ. ເອີ ສອງໂຕ. ເອົ້າ ຄັນເຮີອ້າຍເຈົ້າກໍບໍ່ມີແຫຼະ. ບໍ່ເປັນຫຍັງ. ເຈົ້າບໍ່ຄິດຮອດ? ເປັນຫຍັງ ມັນຄົບສາຍໄຟນະ. ເອີ ມັນຄົບສາຍໄຟລະໃຫ້ເລີຍ. ຄັນມັນໄປຄົບສາຍໄຟອ້າຍເດ້ຊະ ອ້າຍເອົາມາສົ່ງຄືນ. ໃຫ້ຫວຽດເລີຍເດ້. ໃຫ້ຫວຽດເລີຍບາດນີ້. ເຄີຍເຫັນບໍ່ ຫວຽດມາຖາມ ມີແມວມີໝາແລກບໍ່? ຄືບໍ່ໃຫ້ເພິ່ນ? ເອີ ແຕ່ບໍ່ຢາກໃຫ້. ແພງມັນເນາະ. ມັນຄືອີປູຫັ້ນເດ້ ອີແມ່ຈັບຂາຍເລີຍຫັ້ນເດ້. ມັນມາແຕ່ໃຫຍ່ ມັນໄປຄົບ ມັນໄລ່ກັນໄລ່ໄກເຂົາເລີຍ. ຄັນມັນເດ້ ຄັນມັນເດ້ ຊັ້ນແຫຼະ. ໃຜກໍຄືກັນນັ້ນແຫຼະ. ຈັບຂາຍເລີຍ. ຂ້ອຍກໍຄືກັນ. ອີໜຸ່ນດື້ກໍຂາຍ. ເຈົ້າກໍດື້. ໂຢ້ ຄັນມັນໄປກັດໄກ່ກັດເປັດ ຫ້ວຍ ຢ່າຈົ່ງມັນໄດ໋. ເນາະ ແມ່ນບໍ່ນ້ອງນຸ່ນ? ເພິ່ນມັກເວົ້າມັກອັນນັ້ນເນາະ ບ່າວນົງເນາະ. ເພິ່ນມັກເວົ້າມັກວ່ານຳໄດ໋ ພໍ່ແມ່ພີ່ນ້ອງ. ເຮົາຖາມນີ້ມີວ່າຊິຂ້າເລີຍ. ບັດໃຫຍ່ຂຶ້ນມານີ້ເປັນ ເອີ້ນວ່າໄປຕ້ອນຮັບແຂກຢ່າງດຽວ ເຈລະຈາ ການຄ້ານີ້ບໍ່ມີຄ່າ. ສະດວກວ່ອງໄວທັນໃຈ ຊື່ ໆ ແບບນີ້ແຫຼະ ແບບນີ້ຫົວແມ່ຄ້າໂລດແບບນີ້. ໄປເປັນແມ່ຄ້າເດີ. ຊື່ໆ ຄັນເປັນແມ່ຄ້ານີ້ຂາຍເຄື່ອງໄດ້ເດ້ແບບນີ້. ຂາຍເຄື່ອງເນາະ. ເອົາລົງເອົາໄວ້. ຂາຍເຄື່ອງຢ່າງດຽວ. ເອົ້າ ສະບາຍ. ຄືບໍ່ເຫັນຕາ? ອ້າວ ໝຸ່ນໝົດແລ້ວ. ເອີຍ ຈຸກຜົມເຮົາບັກງາມໆ ຫາ ເອີຍ ຈຸກຜົມເຮົາລະຂີ້ຮ້າຍແລ້ວບາດນີ້ ແລ້ວ. ກະເຮັດໃໝ່ນະ. ກະເຮັດໃໝ່ນະ. ໄດ້ບໍ່ ເຮັດໃໝ່ກະເປັນບໍ່? ຖາມເອື້ອຍດູ ເອື້ອຍຊິຈຸກໃຫ້ຢູ່ ເອື້ອຍຊິມັດໃຫ້ຢູ່. ມື້ໜ້າເປຍຜົມໃຫ້ເບິ່ງເດີ. ມັດເອົາເອງ. ນ້ອງນຸດ ມື້ໜ້າເປຍຜົມເດີ. ເຮັດສອງຂ້າງເລີຍ. ແຕ່ວ່າແຮ່ງຊິງາມເນາະ ຄົນງາມ ຄົນງາມແຮ່ງຊິງາມ. ນ້ອງນຸ່ນ ນ້ອງອັນພົດກະເປ ນ້ອງອັນ ນ້ອງນຸ່ນກະເປ ກະງາມເດ້. ເຮີ ເອີຍ ລົດເປເຮີເດີ. ເອີຍ ລົດເປຜົມເຮີ. ຄືບໍ່ປ່ຽນເສື້ອຫຼາຍມື້ແລ້ວ ໃສ່ແຕ່ເສື້ອດຳ. ເຫັນນະນ້ອງເອື້ອຍນີ້ປ່ຽນເສື້ອ. ປ່ຽນເສື້ອຄືກັນເດີ. ຊັກມັນແຫ້ງກໍ ເອີ ຊັກມັນແຫ້ງແລ້ວນຸ່ງຕໍ່. ເອີ ປ່ຽນໃໝ່ໄປເລື້ອຍ. ປ່ຽນໃໝ່ໄປເລື້ອຍໆ. ມີແມ່ນມັກເສື້ອໂຕນີ້ມີຈ້ະ? ມັກບໍ່ເສື້ອໂຕນີ້? ມັນນຸ່ງສະບາຍບໍ່? ນຸ່ງເຢັນບໍ່? ຍິ້ມແລ້ວບໍ່ຫະ? ຍິ້ມແລ້ວ. ເອີ ນ້ອງນຸ່ນ. ຈາກນັ້ນເຮົາກໍຊິໄດ້ກັບແລ້ວ. ດຽວໄປໂຍບນ້ຳໃຫ້ໃສຈິງເລັງໜ້ອຍໜຶ່ງກ່ອນ. ເອີ ໃຫ້ມັນໃສໜ້ອຍໜຶ່ງ ແລ້ວກໍຊິໄດ້ອຳລາພາຈາກຄອບຄົວເອື້ອຍແດງເນາະ. ກະ ຢູ່ກັນຄົບໜ້າຄົບຕາເລີຍນະ. ມື້ນີ້ມີເຫັນໝູ່ນ້ອງລົດມາເນາະ ມື້ນີ້ເນາະ. ເພິ່ນມາແຕ່ມື້ນັ້ນເນາະ. ໂອ້ ພຸ້ນເດ້ ພຸ້ນ ເພິ່ນນັ້ນ ບ່ອນມີສັນຍານຢູ່. ເອີ ຈັ່ງໃດເນາະ? ເປັນໃດ? ຫຍັງເນາະບັດນີ້? ເປັນໃດ? ນີ້ແມ່ນລັກຕົດແມ່ນຈັກ. ເປັນຫຍັງຄືຖືກໃຈ? ຕົດນະ ຕົດນະ. ຕົດພັດຕົດໃຫ້ເອື້ອຍດົມ. ແມ່ນຢູ່ບໍ່ບາດນີ້? ຕົດຢູ່ເທິງເນີດົມນີ້ຕິນະ. ຕົດຂ້ອຍເຂົາສັ່ງ ຕົດດັງເຂົາແພງໃດ໋. ຕົດດັງໆເດີ. ຄືວ່າຕົດດັງໆ? ຕົດດັງໆເຂົາຈັ່ງແພງ. ວ້າ ເພິ່ນໄປນັ່ງໂຫຢູ່ຜູ້ດຽວພຸ້ນ. ເອີຍນະ ນີ້ກໍຢາເພິ່ນ. ເອີ ນ້ອງນຸ່ນວ່າ ຂ້ອຍລັກປ່ອຍແກັດແລ້ວເດີ ພຸ້ນນະ. ແບບບໍ່ຮູ້ໂຕ ວ່າຢູ່ຄືກິ່ນຫອມໆ. ນ້ອງນຸ່ນວ່າ ຂ້ອຍເມື່ອຍອົດເດີ ຈັກເພິ່ນໄປທາງຕອນເລີເນາະ. ຮອດພຸ້ນແຫຼະ ໄດ້ຍິນແຕ່ສຽງໂຫເພິ່ນເນາະ. ເອົາ ປະມານນີ້ເນາະ ວິດີໂອໜ້າພໍ້ກັນໃໝ່ເດີພໍ່ແມ່ພີ່ນ້ອງເດີ. ກໍຈະມາ ອັບເດດຄອບຄົວຂອງອັນນ້ອງລົດນີ້ ພໍ່ແມ່ພີ່ນ້ອງເອີຍເນາະ. ດຽວມື້ໜ້າເຮົາກໍຈະ ເຮົາມາອັບເດດອີກເນາະ ກໍຄືເພິ່ນຊິໄດ້ສ້າງເພິ່ນເລີຍ ຫຼືວ່າມີຂ່າວດີເພິ່ນເລີຍເນາະ ນ້ອງລົດເນາະ. ໂດຍ ອັນນີ້ກໍຄືຂ່າວດີທີ່ເພິ່ນໄດ້ນ້ຳບາດານສຳເລັດໄປແລ້ວ ພໍ່ແມ່ພີ່ນ້ອງ. ມື້ໜ້າກໍຈັ່ງມາອັບເດດອີກເນາະ. ກໍໄດ້ຍິນເຂົາແມ່ບຸນເວົ້າຢູ່ບໍ່ວ່າຊິມີຂ່າວດີເລື່ອງເຮືອນເລື່ອງຊານນັ້ນແຫຼະ? ໂດຍ. ໂອ້ ໂດຍ ໂດຍ ໂດຍ. ອ້າຍກໍຊິລໍຕິດຕາມ ແລ້ວກະມາຖ່າຍມາອັບເດດໃຫ້ເບິ່ງເນາະ ໃຫ້ FC ໄດ້ເບິ່ງ ພໍ່ແມ່ພີ່ນ້ອງເອີຍ. ລໍຕິດຕາມເບິ່ງ ສາວນ້ອຍຊົນນະບົດ ນ້ອງລົດຈະນາ ພໍ່ແມ່ພີ່ນ້ອງ. ບາຍ ກັບກ່ອນເດີ ບັດນີ້ເດີ ບາຍບາຍ ຊື່ແຫຼະ ຜູ້ເວົ້າເປັນໆນະ. ມາພີ້ແດ່ຕິ ບາຍບາຍແດ່ຕິ ບາຍບາຍ. ບາຍ ບາຍ. ນີ້.